ຄົນລາວທຸກຄົນຮູ້ດີວ່າພວກທ່ານທັງຫຼາຍເຮັດເຕັມທີ່ແລ້ວເນາະ. ຖ້າບໍ່ມີພວກທ່ານ ບ່າວນາກໍບໍ່ຮູ້ເລີຍວ່າຫ້າຄົນນັ້ນຊິໄດ້ອອກມາຫຼືບໍ່ເນາະ. ພາລະກິດຄັ້ງນີ້ຖືວ່າພວກທ່ານໄດ້ເຮັດເຕັມທີ່ທີ່ສຸດແລ້ວເນາະ. ສະບາຍດີທ່ານຜູ້ເບິ່ງທັງຫຼາຍ ພີ່ນ້ອງ. ລ່າສຸດເນາະ ໄດ້ຍິນຂ່າວວ່າກູ້ໄພໄທເນາະ ແລ້ວກໍກູ້ໄພຕ່າງປະເທດເນາະ ເພິ່ນໄດ້ຖອນໂຕຈາກພາລະກິດການຊ່ວຍເຫຼືອຄົນອອກຈາກຖ້ຳເນາະ. ຕອນນີ້ເພາະຍັງເຫຼືອສອງຄົນເດ້ເນາະ ກໍຄືວັນທີ 6 ເດືອນ 6 ປີ 2026 ເນາະ ກູ້ໄພໄທເພິ່ນກໍໄດ້ຖະແຫຼງວ່າເພິ່ນໄດ້ຖອນໂຕອອກມາແຕ່ການຊ່ວຍເຫຼືອ ທີ່ວ່າຊ່ວຍເຫຼືອຄົນຕິດຖ້ຳສອງຄົນແລ້ວເນາະ. ຫຼັງຈາກພາລະກິດເພິ່ນຢູ່ໄດ້ມາ 14 ວັນ 13 ຄືນເນາະ ເຊິ່ງເປັນອີ່ຫຍັງທີ່ດົນນານແຮງເນາະ ເກືອບເຄິ່ງເດືອນນະພີ່ນ້ອງ. ເກືອບເຄິ່ງເດືອນນະ ເພິ່ນໄປຊ່ວຍເນາະ. ກະຖ້າບໍ່ມີພວກທ່ານທັງຫຼາຍນີ້ ເຮົາກໍບໍ່ຮູ້ວ່າຫ້າຄົນນັ້ນຊິໄດ້ອອກມາຂ້າງນອກຫຼືບໍ່ເນາະ. ເວົ້າເຖິງຫັ້ນເນາະ ອັນນີ້ຖືວ່າເພິ່ນໄປຊ່ວຍ ຖືວ່າພາລະກິດເພິ່ນກໍຖືວ່າສຳເລັດລຸລ່ວງໄປແບບວ່າຫຼາຍເປີເຊັນແລ້ວນະ ເອົາງ່າຍຊະເນາະ. ພຽງແຕ່ຍັງເຫຼືອສອງຄົນທີ່ວ່າຍັງຢູ່ໃນຖ້ຳ ເຮົາກໍບໍ່ຮູ້ວ່າຕອນນີ້ເປັນຕາຍຮ້າຍດີຫຍັງເນາະ. ເພາະວ່າພາລະກິດທີ່ເພິ່ນເຮັດນີ້ ເພິ່ນມຸດຖ້ຳດຳຮູເຂົ້າໄປແບບສາລະພັດສາລະເພ ເຄື່ອງສະແກນແບບມະຫາສານ ເພິ່ນວ່າມີຫົກເຄື່ອງໃນໂລກ ເຄື່ອງສະແກນຖ້ຳ ເພິ່ນເອົາມາໃຊ້ຢູ່ລາວຫັ້ນ. ພໍສະແກນແລ້ວມັນກະຍັງເປັນຫີນເປັນໂຄງສ້າງ ແຕ່ວ່າມັນບໍ່ມີບ່ອນທະລຸອີ່ຫຍັງນະ ເພິ່ນເວົ້າໃຫ້ຟັງຫັ້ນນະ ຄ້າຍວ່າມັນບໍ່ມີແບບທາງອອກທາງເຊື່ອມຈາກການສະແກນເບິ່ງຫັ້ນນະ. ແລ້ວກະຢ່າງໜຶ່ງກໍຝົນກໍຕົກໜັກເນາະ ແລ້ວກະມີຂ່າວວ່າມີແຜ່ນດິນໄຫວນຳ ຢູ່ທາງແບບວ່າຫ່າງຈາກນີ້ປະມານ 200-300 ກິໂລຫັ້ນນະ. ເພິ່ນກໍເລີຍແບບວ່າຖອນໂຕກ່ອນເນາະ ຖອນໂຕກ່ອນ ແຕ່ວ່າເພິ່ນຍັງໄດ້ໂພສວ່າ ເພິ່ນກໍວ່າມີໂອກາດຍັງຊິໄດ້ກັບໄປອີກຄືເກົ່າເນາະ. ແຕ່ວ່າຕອນນີ້ເໝືອນກັບແບບວ່າເພິ່ນຖອນໂຕອອກມາແບບ ຄືຈັ່ງໃດ ສຳລັບຄວາມຄິດບ່າວນາ ບ່າວນາຄິດວ່າເພິ່ນອາດຊິຖອນໂຕອອກມາເພື່ອວ່າແບບດູແລຮ່າງກາຍຕົວເອງກ່ອນຫຍັງນີ້ນະເນາະ ເພາະວ່າໜັກແຮງເນາະ. ເພິ່ນເຮັດງານເກືອບຕະຫຼອດ 24 ຊົ່ວໂມງເນາະ ໄປຈົນ 14 ວັນ ເກືອບເຄິ່ງເດືອນນະ ໃຊ້ຄຳວ່າເຄິ່ງເດືອນກໍໄດ້ນະເນາະ. ພວກທ່ານເຮັດໄດ້ສ່ຳນີ້ ບ່າວນາກໍຮູ້ສຶກວ່າປຶ້ມໃຈ ຊຶ້ງໃຈແຮງໃນການຊ່ວຍເຫຼືອຄັ້ງນີ້ ບໍ່ວ່າຊິເປັນປະເທດໃດເນາະ ບໍ່ວ່າຊິເປັນ ອັນນີ້ເຮົາເວົ້າເຖິງກູ້ໄພຕ່າງປະເທດເນາະ ກູ້ໄພລາວນີ້ເຮັດເຕັມທີ່ຢູ່ແລ້ວເນາະ. ຈະຊິມີຄົນມາຄອມເມັນວ່າ ຄືບໍ່ຊົມກູ້ໄພບ້ານຕົວເອງນີ້ ກູ້ໄພບ້ານເຮົາກໍເຕັມທີ່ອີ່ຫຼີເນາະ ເພາະວ່າຕາມກູ້ໄພໄທບາງຄົນໂພສວ່າ ປະມານວ່າ ພາລະກິດຕໍ່ນີ້ກໍຄືວ່າໃຫ້ຄົນໃນພື້ນທີ່ ກູ້ໄພໃນພື້ນທີ່ຫັ້ນນະ ໃຫ້ເພິ່ນ ຕອນນີ້ເພິ່ນແນະນຳຫັ້ນນະວ່າໃຫ້ດູດນ້ຳອອກກ່ອນ ໃຫ້ດູດນ້ຳອອກເລື້ອຍໆ ເລື້ອຍໆ ເລື້ອຍໆ ຫັ້ນນະ ເພື່ອວ່າຊິເພີ່ມຄວາມລອດ ການລອດໃຫ້ຄົນທີ່ວ່າ ຖ້າສົມມຸດວ່າຍັງຢູ່ໃນຖ້ຳຫັ້ນນະ ອາດຊິແບບວ່າດູດນ້ຳອອກ ກໍຊິມີອາກາດຖ່າຍເທຫຍັງຊີ້ນະ ເພິ່ນແນະນຳໄປຫັ້ນນະ. ແຕ່ເພິ່ນກໍວ່າມີໂອກາດຢູ່ ຊິໄດ້ກັບໄປຢູ່ ເພາະວ່າອຸປະກອນແບບທັງຫຼາຍກໍຢູ່ໃນຖ້ຳເນາະ. ເພິ່ນກໍວາງໄວ້ໃນໜ້າຖ້ຳ ເພິ່ນວ່າ ອຸປະກອນແບບມີຫົກເຄື່ອງໃນໂລກຫັ້ນນະພີ່ນ້ອງ ການສະແກນຖ້ຳຫັ້ນນະພີ່ນ້ອງ. ເຄື່ອງສະແກນຖ້ຳນີ້ເພິ່ນວ່າມີຫົກເຄື່ອງໃນໂລກນີ້ເນາະ. ອັນນີ້ບ່າວນາເວົ້າຕາມພີ່ເກັ່ງກາດເນາະ ເພິ່ນເວົ້າເນາະ. ບ່າວນາກໍຮູ້ສຶກວ່າຊາບຊຶ້ງໃນນ້ຳໃຈເພິ່ນທຸກໆຄົນເນາະ ວ່າຊິເປັນລາວ ແລະ ໄທແຫຼະເນາະ ທຸກໆຄົນເນາະ. ແຕ່ວ່າບ້ານເຮົາກໍຮູ້ຢູ່ແລ້ວເນາະ ເພິ່ນເຮັດເຕັມທີ່ຢູ່ແລ້ວເນາະ ເພິ່ນກໍເກັ່ງເນາະ. ກູ້ໄພລາວກໍບໍ່ທຳມະດາ ເຕັມທີ່ເນາະ. ສ່ວນກູ້ໄພໄທເພິ່ນມາຊ່ວຍກໍເຕັມທີ່ເນາະ ຕ່າງປະເທດເນາະ. ເຮົາກໍຮູ້ສຶກຊຶ້ງໃຈເນາະ ກ່ອນເພິ່ນຊິໄປເພິ່ນກໍແບບຊຶ້ງເນາະ ເພິ່ນກໍຢາກເຮັດໃຫ້ໄດ້ເຕັມທີ່ຫັ້ນແຫຼະ ແຕ່ວ່າບາງທີຮ່າງກາຍບໍ່ໄຫວນະພີ່ນ້ອງ. ເພິ່ນກໍຕ້ອງໄປເສີມຮ່າງກາຍອີ່ຫຍັງກ່ອນເນາະ. ກໍຂໍຂອບໃຈຫຼາຍໆເນາະ ສຳລັບທີ່ມາຊ່ວຍລາວໃນຄັ້ງນີ້ເນາະ. ບ່າວນາເປັນຄົນລາວຄົນໜຶ່ງເນາະ ທີ່ບໍ່ໄດ້ມີສ່ວນກ່ຽວຂ້ອງຫຍັງເລີຍກັບການ ບໍ່ໄດ້ມີຍາດໄປຕິດໃນຖ້ຳ ບໍ່ໄດ້ມີຜົນຫຍັງເລີຍກັບການໃນນີ້ ແຕ່ພຽງແຕ່ບ່າວນາເປັນຄົນລາວຄົນໜຶ່ງ ເຫັນແລ້ວບ່າວນາຊາບຊຶ້ງນ້ຳໃຈແຮງເນາະ. ບໍ່ວ່າຈະເປັນນ້ຳໃຈຈາກເພື່ອນບ້ານເນາະ ບໍ່ວ່າຈະເປັນປະເທດໄທ ແລ້ວກະປະເທດຕ່າງໆ ຟິນແລນບໍ ມາເລເຊຍບໍ ຫຼືປະເທດຕ່າງໆທີ່ມາຊ່ວຍເຫຼືອລາວທີ່ຕິດຖ້ຳໃນຄັ້ງນີ້ເນາະ. ບ່າວນາເຊື່ອວ່າຄົນລາວທຸກຄົນກະຈຳໄວ້ຕະຫຼອດໄປເນາະ. ກະຂໍຂອບໃຈທຸກໆທ່ານເນາະ ສຳລັບບ່າວນາເປັນຄົນລາວຄົນໜຶ່ງເນາະ. ຂໍຂອບໃຈ.